ການຍິງແອັດໂຄສະນານີ້ມີຂໍ້ດີຢູ່ບ່ອນໜຶ່ງວ່າ ເຖິງບຸກຄົນນັ້ນເຮົາຊິບໍ່ໄດ້ເປັນເພື່ອນ ບໍ່ໄດ້ຕິດຕາມເນາະ ແຕ່ເຮົາໃສ່ແອັດໂຄສະນາລົງໄປແລ້ວເນາະ ທຸກຄົນທີ່ຢູ່ໃນກຸ່ມເປົ້າໝາຍທີ່ເຮົາໄດ້ກຳນົດ ກໍຈະສາມາດເຫັນໂພສທີ່ເຮົາຈະລົງໄປຕົວນີ້ເນາະ. ສະບາຍດີ ມື້ນີ້ຂ້າພະເຈົ້າຊິມາສອນວິທີການຍິງແອັດໂຄສະນາໃນເຟສບຸກເນາະ. ປັດຈຸບັນນີ້ການຍິງແອັດໂຄສະນານີ້ຖືວ່າມີຄວາມສຳຄັນຫຼາຍເນາະ ຕໍ່ກັບຍຸກອອນລາຍທີ່ທຸກຄົນແຂ່ງຂັນໃນການຂາຍເຄື່ອງອອນລາຍເນາະ. ມື້ນີ້ຂ້າພະເຈົ້າຊິມາສອນໃນຄອມພິວເຕີກ່ອນ. ຖ້າຫາກມີທ່ານໃດທີ່ບໍ່ເຂົ້າໃຈ ຢາກໃຫ້ສອນໃນໂທລະສັບ ກໍສາມາດຄອມເມັນໃຕ້ຄລິບວິດີໂອນີ້ເນາະ. ດຽວຂ້າພະເຈົ້າຊິເຮັດຄລິບສອນໃນໂທລະສັບ. ທຳອິດນີ້ໃຫ້ເຮົາໄປທີ່ເຟສບຸກສ່ວນຕົວຂອງເຮົາເນາະ ຫຼືວ່າໄປທີ່ເຟສບຸກທີ່ເຮົາຢາກລົງແອັດໂຄສະນາໃສ່ເນາະ ແລ້ວກໍໄປທີ່ໜ້າໂປຣໄຟລ໌ຂອງເຮົາ ໄປເລືອກໂພສ ຫຼືວ່າທີ່ຈິງເຮົາສາມາດສ້າງໂພສໃໝ່ເພື່ອຈະລົງໂຄສະນາໄດ້ເນາະ. ແຕ່ມື້ນີ້ຂ້າພະເຈົ້າຊິລົງກັບໂພສທີ່ຂ້າພະເຈົ້າໄດ້ລົງໄປກ່ອນນັ້ນ ນັ້ນກໍຄື ຂ້າພະເຈົ້າຊິໃຊ້ເປັນເຟສຮ້ານຂອງພວກເຮົານີ້ເນາະ ເປັນຕົວຢ່າງໃນການລົງແອັດໂຄສະນາໃສ່. ຂ້າພະເຈົ້າຊິເອົາໂພສໂຕນີ້ເນາະ ຊິລົງໂຄສະນາໃສ່ໂພສໂຕນີ້ ເພື່ອໃຫ້ມີຍອດດູຍອດແຊ ຫຼືວ່າເພື່ອໃຫ້ມີຄົນເຂົ້າເຖິງໂພສໂຕນີ້ຫຼາຍຂຶ້ນເນາະ. ທີ່ຈິງແລ້ວໂພສໂຕນີ້ຂ້າພະເຈົ້າໄດ້ລົງເທື່ອໜຶ່ງແລ້ວເນາະ ລົງໂຄສະນາໃສ່ເທື່ອໜຶ່ງແລ້ວ ແຕ່ມື້ນີ້ເຮົາຊິໄປໂປຣໂມດ ຫຼືວ່າລົງໂຄສະນາອີກຄັ້ງຕື່ມ. ຄລິກໃສ່ ເຮົາກໍມາຄລິກໃສ່ທີ່ໂປຣໂມດອີກຄັ້ງເນາະ ຄລິກໃສ່ທີ່ນີ້. ຕົວທີໜຶ່ງນີ້ຈະເປັນໝວດໝູ່ໂຄສະນາພິເສດເນາະ. ໂຄສະນາພິເສດໝາຍເຖິງໂຄສະນາທີ່ມີການໂຄສະນາແບບທີ່ຢູ່ອາໄສບໍ ການຈ້າງງານບໍ ຊີ້ນະ. ແຕ່ຕົວນີ້ຊ່ວງຂ້າພະເຈົ້າແມ່ນໂຄສະນາແບບຂາຍສິນຄ້າເນາະ ຂ້າພະເຈົ້າບໍ່ໄດ້ເລືອກຕົວນີ້ເນາະ ຂ້າພະເຈົ້າຊິປິດຕົວນີ້ໄວ້. ກຸ່ມເປົ້າໝາຍຕົວນີ້ໝາຍເຖິງກຸ່ມເປົ້າໝາຍທີ່ເຮົາຢາກໃຫ້ໂຄສະນາ ຫຼືວ່າໂພສຕົວນີ້ເນາະ ຢາກໃຫ້ໂພສຕົວນີ້ໃຫ້ກຸ່ມເປົ້າໝາຍ ຫຼືວ່າຜູ້ໃດ ກຸ່ມຄົນແນວໃດເຫັນໂພສທີ່ເຮົາຈະໃສ່ໂຄສະນາຕົວນີ້ເນາະ ກໍຄືເຮົາສາມາດສ້າງເປັນກຸ່ມຄົນໃໝ່ເນາະ ສ້າງໃໝ່ເລີຍ. ເຮົາຊິຕັ້ງຊື່ແນວໃດກໍໄດ້ເນາະ ຕົວຢ່າງຂ້າພະເຈົ້າຊິຕັ້ງເປັນໂປຣໂມຊັນຈັ່ງຊີ້ເນາະ ໂອເຄ ໂປຣໂມຊັນ ນີ້ໃສ່. ສ່ວນເພຈຕົວນີ້ໝາຍເຖິງເພຈທີ່ເຮົາຢາກໃຫ້ໂຄສະນາຂອງເຮົານັ້ນໄປໃຫ້ຜູ້ຊາຍບໍ ຫຼືຜູ້ຍິງບໍ ຈັ່ງຊີ້ນະ ເຮົາສາມາດເລືອກເປັນທັງໝົດໄດ້. ອາຍຸເດ ອາຍຸປະມານເທົ່າໃດເນາະ ອາຍຸກໍຊິ ເຮົາຊິເລືອກປະມານ 25 ຫາ 44 45 ນີ້ເນາະ. ຕົວນີ້ທຸກຄົນສາມາດເລືອກຕາມຕ້ອງການ ຫຼືຕາມທີ່ເຮົາຢາກໃຫ້ໂຄສະນາຂອງເຮົານັ້ນໄປໂຊໃນໜ້າເຟສບຸກຂອງບຸກຄົນທີ່ມີອາຍຸເທົ່າໃດ ເປັນເພດຍິງຫຼືເພດຊາຍນັ້ນ ເຮົາສາມາດເລືອກໄດ້ເນາະ. ຕໍ່ໄປແມ່ນຕຳແໜ່ງທີ່ຕັ້ງເນາະ ຕຳແໜ່ງຕົວນີ້ໝາຍເຖິງວ່າເຮົາຊິໃຫ້ໂຄສະນາ ຫຼືວ່າເຮົາຊິລົງແອັດຕົວນີ້ ໂພສໂຕທີ່ເຮົາຊິລົງຫັ້ນນະ ຢາກໃຫ້ໂພສໂຕນັ້ນໄປເຫັນໃນປະເທດໃດ ຫຼືໃນເມືອງໃດ ແຂວງໃດ ໃນເຂດໃດເນາະ ເຮົາສາມາດກຳນົດຢູ່ນີ້ໄດ້ເນາະ. ຕົວຢ່າງຂ້າພະເຈົ້າຊິເອົາເປັນວຽງຈັນ ຫຼືວ່າເອົາເປັນວຽງຈັນຊັ້ນເນາະ ວຽງຈັນ ວຽງຈຽງ ວຽງຈຽງ ເປັນວຽງຈຽງ ນະຄອນຫຼວງວຽງຈັນບໍ່ ຫຼືເຮົາຊິເພີ່ມເປັນກິໂລແມັດຕົວນີ້ໃສ່ກໍໄດ້ເນາະ. ຖ້າເຮົາເລືອກເພີ່ມກິໂລແມັດຕົວນີ້ໃສ່ເນາະ ມັນກໍຈະເຫັນກວ້າງຂຶ້ນເນາະ ກວ້າງຂຶ້ນ ສອດປະເທດໄທເລີຍ ຊີ້ເນາະ. ຫຼືວ່າເຮົາເອົາຂອບເຂດແຄບໆ ປະມານ 2 ກິໂລແມັດແບບຊີ້ກໍໄດ້ເນາະ ຫຼືເຮົາຊິເພີ່ມອີກກໍໄດ້ ກໍຄືເຮົາຊິໃສ່ເປັນຫົວພັນ ຫົວພັນ ໃສ່ຫົວພັນໃສ່ກໍໄດ້ເນາະ ໃສ່ຫົວພັນຈັ່ງຊີ້ ທຸກຄົນທີ່ຢູ່ໃນຂອບເຂດແຂວງຫົວພັນຕົວນີ້ເນາະ ກໍສາມາດ ແອັດຂອງເຮົາ ໂພສຂອງເຮົານັ້ນ ສາມາດໃຫ້ບຸກຄົນທີ່ຢູ່ໃນຂອບເຂດທີ່ເປັນສີເຂັ້ມຕົວນີ້ເນາະ ສີເທົາເຂັ້ມ ມັນກໍຈະສະແດງສະເພາະບຸກຄົນທີ່ຢູ່ໃນຂອບເຂດນີ້ ແລ້ວກໍຂອບເຂດຕົວນີ້ເນາະ ຂອບເຂດນີ້. ແລ້ວອີກວິທີໜຶ່ງແມ່ນເຮົາສາມາດປັກໝຸດໃສ່ວ່າຈຸດໃດຈຸດໃດ ໃຫ້ເຮົາສາມາດປັກໝຸດໃສ່ໄດ້ເນາະ. ຕົວຢ່າງ ຂ້າພະເຈົ້າຊິໃຫ້ບຸກຄົນທີ່ຢູ່ໃນໄທແລນເນາະ ຢູ່ໃນໄທແລນ ຂ້າພະເຈົ້າກໍຄລິກໃສ່ ຄລິກໃສ່ປັກໝຸດຕົວນີ້ໃສ່ເນາະ ປັກໝຸດຕົວນີ້ ໄປຄລິກຊ້າຍເນາະ ມັນກໍຈະສະແດງແນວນີ້ມາ. ເຮົາສາມາດປັບວ່າຊິເອົາກວ້າງເອົາແຄບສ່ຳໃດກໍໄດ້ເນາະ. ເມື່ອເຮົາເລືອກໄດ້ຕຳແໜ່ງທີ່ຕ້ອງການແລ້ວ ເຮົາກໍລົງມາ ລົງມາ. ສ່ວນໂຕນີ້ເນາະ ເປັນການກຳນົດເປົ້າໝາຍແບບລະອຽດເນາະ. ໂຕນີ້ເຮົາສາມາດໄປກຳນົດວ່າໂພສຂອງເຮົານັ້ນ ເຮົາຊິໃຫ້ບຸກຄົນທີ່ເປັນບຸກຄົນເປັນນັກສຶກສາບໍ່ ໂຮງຮຽນບໍ່ ຈັ່ງຊີ້ ຫຼືຊິໃຫ້ລົງໄປໃຫ້ບຸກຄົນທີ່ມີຄວາມສົນໃຈ ມີຄວາມສົນໃຈໃນປະເພດ business ແລະ industry ເນາະ ຫຼືເຮົາຊິໃຫ້ໄປສະແດງໃນບຸກຄົນທີ່ມີພຶດຕິກຳມັກເບິ່ງການເຕະບານບໍ່ ຫຼືວ່າມັກເບິ່ງການທ່ອງທ່ຽວບໍ່ເນາະ ເຮົາສາມາດເລືອກເບິ່ງໄດ້ເນາະ ໂຕນີ້ເນາະ. ແຕ່ໂຕນີ້ຂ້າພະເຈົ້າຊິບໍ່ເລືອກເນາະ ຂ້າພະເຈົ້າຊິເອົາເທົ່ານີ້ແລ້ວເນາະ. ຫຼັງຈາກທີ່ເຮົາເລືອກຕຳແໜ່ງແລ້ວກໍຕັ້ງສຳເລັດແລ້ວເນາະ ເຮົາກໍຄລິກໃສ່ນີ້ກັບໄປເນາະ ແລ້ວກໍບັນທຶກກຸ່ມເປົ້າໝາຍທີ່ເຮົາໄດ້ຕັ້ງໄວ້ໂຕນີ້ເນາະ ບັນທຶກກຸ່ມເປົ້າໝາຍ. ມັນກໍຈະສະແດງຢູ່ນີ້ເນາະ ໃຫ້ເຮົາຕິກໃສ່ກຸ່ມເປົ້າໝາຍເມື່ອກີ້ເຮົາໄດ້ກຳນົດຫັ້ນເນາະ. ໂຕນີ້ເຮົາສາມາດແກ້ໄຂໄດ້ຕື່ມເນາະ ແຕ່ຂ້າພະເຈົ້າຊິເອົາແບບນີ້ເລີຍ. ຫຼັງຈາກນັ້ນເນາະ ໄລຍະເວລາທີ່ຈະໃຫ້ໂຄສະນາໂຕນີ້ສະແດງໃນເຟສບຸກເນາະ ເຮົາສາມາດກຳນົດໃຫ້ເວລາທີ່ໂພສຂອງເຮົານີ້ຈະສະແດງປະມານຈັກມື້ ຈັກມື້ ເຮົາສາມາດກຳນົດຢູ່ບ່ອນນີ້ໄດ້ເນາະ. ຕົວຢ່າງ ຂ້າພະເຈົ້າຊິເອົາປະມານ 10 ມື້ 10 ມື້ເນາະ. ຫຼັງຈາກ 10 ມື້ແລ້ວ ໂຄສະນາໂຕນີ້ກໍຈະໝົດໄປເນາະ ຈະບໍ່ສະແດງເນາະ. ສ່ວນງົບປະມານຕໍ່ວັນໂຕນີ້ເນາະ ຖ້າເຮົາໃສ່ຫຼາຍເນາະ ຖ້າເຮົາໃສ່ 10 ຕົວຢ່າງ ຂ້າພະເຈົ້າຊິໃສ່ 10 ໂດລາໂຕນີ້ ຈະມີຄົນເຂົ້າເຖິງໂພສໂຕນີ້ເນາະ ໂພສໂຕນີ້ຈະໄປສະແດງໃຫ້ຄົນເຫັນປະມານ 11,000 ຫາ 11,000 ຄົນເນາະ ຕໍ່ມື້ເນາະ. ແຕ່ຖ້າເຮົາລົດເງິນຕົວນີ້ເນາະ ໃຫ້ມັນເຫຼືອນ້ອຍລົງຈັ່ງຊີ້ນະ ບຸກຄົນທີ່ຈະເຂົ້າຫາໂພສທີ່ເຮົາຈະໃສ່ນັ້ນແຫຼະ ໂພສຕົວນີ້ເນາະ ກໍຈະນ້ອຍລົງ ເຫຼືອຢູ່ປະມານ 1,000 ຄົນ ຫາ 3,000 ປາຍຄົນເນາະ. ຕົວນີ້ຂຶ້ນຢູ່ກັບງົບຂອງເຮົາເນາະ ເຮົາຊິໃສ່ຫຼາຍໃສ່ໜ້ອຍກໍໄດ້ເນາະ. ສ່ວນມື້ນີ້ຂ້າພະເຈົ້າຊິຍົກຕົວຢ່າງເປັນ 10 ໂດລາເນາະ. ຊ່ວງຕົວນີ້ເນາະ ຈະເປັນຕົວຢ່າງໂຄສະນາທີ່ເຮົາຈະລົງເນາະ. ຖ້າເຮົາເຜີຍແຜ່ທັນທີແມ່ນບຸກຄົນທີ່ບໍ່ໄດ້ຕິດຕາມ ກໍຈະເຫັນໂຄສະນາຕົວນີ້ເນາະ. ແຕ່ຖ້າເຮົາບໍ່ລົງໂຄສະນາເນາະ ບຸກຄົນທີ່ບໍ່ໄດ້ຕິດຕາມເຮົາກໍຈະບໍ່ເຫັນໂພສຂອງເຮົາຕົວນີ້ເນາະ. ການຍິງແອັດໂຄສະນານີ້ມີຂໍ້ດີຢູ່ບ່ອນໜຶ່ງວ່າ ເຖິງບຸກຄົນນັ້ນເຮົາຊິບໍ່ໄດ້ເປັນເພື່ອນ ບໍ່ໄດ້ຕິດຕາມເນາະ ແຕ່ເຮົາໃສ່ແອັດໂຄສະນາລົງໄປແລ້ວເນາະ ທຸກຄົນທີ່ຢູ່ໃນກຸ່ມເປົ້າໝາຍທີ່ເຮົາໄດ້ກຳນົດ ທຸກຄົນທີ່ຢູ່ໃນກຸ່ມເປົ້າໝາຍຕົວນີ້ເນາະ ກໍຈະສາມາດເຫັນໂພສທີ່ເຮົາຈະລົງໄປຕົວນີ້ເນາະ. ແລ້ວກໍມາຕັ້ງຄ່າການຊຳລະເງິນກັນເລີຍ. ສ່ວນຕົວນີ້ຂ້າພະເຈົ້າໄດ້ເຊື່ອມເນາະ ໄດ້ເຊື່ອມບັດມາສເຕີກາດຂອງຂ້າພະເຈົ້າລົງແລ້ວເທື່ອໜຶ່ງເນາະ. ຖ້າທ່ານໃດຍັງບໍ່ເຄີຍຍິງແອັດໂຄສະນາເທື່ອ ມັນກໍຈະບໍ່ຂຶ້ນແບບນີ້ເນາະ ຫຼືວ່າເຮົາຊິໄປປ່ຽນເປັນບັດອື່ນກໍໄດ້ເນາະ ປ່ຽນຕົວນີ້ເນາະ. ເຮົາສາມາດເພີ່ມບັດເຂົ້າຕື່ມໄດ້ເນາະ ເພີ່ມຕົວນີ້ເຂົ້າ. ມາສເຕີກາດຕົວນີ້ຈະເປັນບັດມາສເຕີກາດຂອງທະນາຄານການຄ້າເນາະ. ເຊິ່ງວິທີການສະໝັກບັດມາສເຕີກາດຕົວນີ້ ຂ້າພະເຈົ້າໄດ້ເຮັດຄລິບສອນແບບລະອຽດລົງໃນຊ່ອງຂອງຂ້າພະເຈົ້າແລ້ວເນາະ. ຖ້າທ່ານໃດຍັງບໍ່ທັນສະໝັກເທື່ອ ຫຼືວ່າບໍ່ທັນໄດ້ສະໝັກມາສເຕີກາດເນາະ ບໍ່ຮູ້ວິທີສະໝັກ ກໍສາມາດໄປເບິ່ງຄລິບທີ່ຂ້າພະເຈົ້າສອນຢູ່ໃນຊ່ອງຂອງຂ້າພະເຈົ້າເນາະ. ຕົວນີ້ຈະເປັນຊື່ ສ່ວນຕົວນີ້ຈະເປັນເລກບັດເນາະ ໝາຍເລກບັດ ເຮົາສາມາດໄປເອົາຢູ່ໃນໃບສະໝັກຂອງຕົວນີ້ເນາະ ຖ້າທ່ານໃດໄດ້ສະໝັກແລ້ວເນາະ. ສ່ວນຕົວນີ້ເນາະ ຈະເປັນວັນເດືອນປີທີ່ໝົດອາຍຸ ຕົວນີ້ຈະເປັນ CVC ເນາະ ໃຫ້ເຮົາໄປເອົາຢູ່ນຳບັດ. ຫຼັງຈາກທີ່ເຮົາໄດ້ເພີ່ມຂໍ້ມູນສຳເລັດແລ້ວເນາະ ເຮົາກໍບັນທຶກຕົວນີ້ໃສ່ເນາະ. ແຕ່ຂ້າພະເຈົ້າມີແລ້ວ ຂ້າພະເຈົ້າຊິຍົກເລີກ. ຫຼັງຈາກທີ່ເຮົາເພີ່ມວິທີການຊຳລະເງິນສຳເລັດແລ້ວເນາະ ເຮົາສາມາດເຜີຍແຜ່ໂຄສະນາຕົວນີ້ໄດ້ເນາະ. ເຟສບຸກຈະໃຊ້ເວລາໃນການກວດສອບໂຄສະນາຂອງເຮົາປະມານ 2 ຫາ 3 ນາທີເນາະ, ບໍ່ເກີນ 3 ນາທີ ເຟສບຸກກໍຈະອະນຸຍາດໃຫ້ໂຄສະນາຂອງເຮົານີ້ລົງໃນໂຊຊຽວແລ້ວເນາະ. ໂອເຄ ກໍມີແຕ່ເທົ່ານີ້ເນາະ ສຳລັບການຍິງແອັດໂຄສະນາໃນເຟສບຸກ ກໍງ່າຍໆພຽງເທົ່ານີ້ເນາະ. ຖ້າທ່ານໃດຍັງບໍ່ເຂົ້າໃຈຂັ້ນຕອນໃດ ຫຼືມີຂໍ້ຂ້ອງໃຈ ກໍສາມາດຄອມເມັນໃນໃຕ້ຄລິບນີ້ເນາະ. ສຳລັບຄລິບນີ້ກໍໝົດເທົ່ານີ້. ຖ້າຜູ້ໃດມັກກໍຄອມເມັນ ກົດຕິດຕາມເປັນກຳລັງໃຈ ເພື່ອຈະເຮັດຄລິບໃໝ່ໆ ໃຫ້ເຮົາໄດ້ເບິ່ງນຳກັນຕໍ່ໄປເນາະ. ຊື້ໜຶ່ງຄັນ ລຸ້ນຮັບອີກໜຶ່ງຄັນ. ກັບໂປລຸ້ນໂຊກທ້າຍປີ ມູນຄ່າຫຼາຍກວ່າ 30 ລ້ານກີບ. ລາງວັນທີໜຶ່ງ ລົດຈັກເວບ 100 ມາເລີ ຈຳນວນໜຶ່ງລາງວັນ. ລາງວັນທີສອງ ລົດຖີບໄຟຟ້າ ຈຳນວນສອງລາງວັນ. ລາງວັນທີສາມ ໂທລະສັບວີໂວ ຈຳນວນສາມລາງວັນ. ເງື່ອນໄຂງ່າຍໆ ພຽງແຕ່ລູກຄ້າມາຊື້ລົດນຳຮ້ານເຮົາ ລຸ້ນໃດກໍໄດ້ ຕັ້ງແຕ່ມື້ນີ້ເຖິງວັນທີ 30 ເດືອນ 12 ປີ 2025 ກໍມີສິດເຂົ້າຮ່ວມແລ້ວ. ຮີບມາດ່ວນໆເດີ້!